ສະບາຍດີ, ຄລິບນີ້ຈະມາຣີວິວການຖອນເງິນໃນແອັບສ້າງຄຳເນາະ. ເງິນທີ່ໄດ້ຖອນແມ່ນຈະໄດ້ມາຈາກການແນະນຳໝູ່ ຫຼືວ່າການນຳໃຊ້ແອັບເນາະ. ສຳລັບວິທີການຖອນກໍງ່າຍໆເລີຍເນາະ. ຫຼັງຈາກເຮົາເຂົ້າມາໃນໜ້າແອັບແລ້ວ, ເຮົາຈະມາກົດຄຳແນະນຳໝູ່. ຫຼັງຈາກນັ້ນມັນຈະເຫັນລາຍໄດ້ຂອງເຮົາເນາະ, ເຊິ່ງໃນນີ້ເນາະ ເພິ່ນຈະຕັດການແນະນຳໝູ່ຊັ້ນທີສອງອອກເນາະ. ຊັ້ນທີສອງກໍຄືເຮົາຈະໄດ້ຢູ່2%ຄືວ່າເພິ່ນຈະຕັດອອກໃຫ້ແຕ່ຊັ້ນທີໜຶ່ງ6%ເນາະ. ເນື່ອງຈາກວ່າຫວຍມີການອອກທຸກໆມື້ ເພິ່ນຈຶ່ງໄດ້ມີການປັບປ່ຽນໂປຣໂມຊັນເນາະ. ແຕ່ວ່າເຖິງວ່າເພິ່ນຈະຕັດການແນະນຳໝູ່ຊັ້ນທີສອງອອກ, ແຕ່ວ່າເພິ່ນຈະມີການເພີ່ມລາງວັນຫຼາຍໆຢ່າງເຂົ້າມາເນາະ, ບໍ່ວ່າຈະເປັນເລກຂ້າງຄຽງ, ເລກຮອບທິດ ແລ້ວກະເລກມະຫັດສະຈັນ, ມີຫຼາຍໆເລກກັນເລີຍເນາະ. ສຳລັບວິທີການຖອນເງິນເນາະ, ຫຼັງຈາກເຮົາເຂົ້າມາໜ້ານີ້ແລ້ວເນາະ, ເຮົາສາມາດມາກວດເບິ່ງປະຫວັດລາຍໄດ້ເນາະ ຂອງເຮົາ. ອັນນີ້ຈະເປັນປະຫວັດການຖອນເງິນເນາະ, ກໍຄືຂອງແອັດຈະຖອນມາຫຼາຍໆຄັ້ງແລ້ວເນາະ, ຖືວ່າເປັນສິບປາຍຄັ້ງກັນແລ້ວ. ແລະ ມື້ນີ້ເຮົາກໍຈະມາຖອນອີກ, ກໍຄືຖອນໄດ້ທຸກວັນເສົາເນາະ, ຕັ້ງແຕ່ເວລາ10 ໂມງເຊົ້າຫາ17 ໂມງແລງ. ຫຼັງຈາກເຮົາເຂົ້າມາໜ້ານີ້ແລ້ວເນາະ, ໃຫ້ເຮົາມາກົດຄຳວ່າຖອນເງິນ. ຫຼັງຈາກນັ້ນເນາະ, ຄຳສັ່ງຖອນເງິນກໍຈະຖືກສົ່ງໄປຫາທາງທີມງານເພິ່ນເນາະ. ທາງທີມງານເພິ່ນຈະໄດ້ກວດສອບ ແລ້ວເພິ່ນຈະໂອນເງິນແນະນຳ ຫຼືວ່າເງິນທີ່ເຮົາຖອນເນາະ ເຂົ້າມາໃນບັນຊີທະນາຄານທີ່ເຮົາຜູກເນາະ. ຢ່າລືມວ່າເນາະ, ທຸກຄັ້ງທີ່ເຮົາຈະຖອນເງິນ ຢ່າລືມໄປຜູກບັນຊີທະນາຄານກ່ອນເນາະ, ເພື່ອວ່າເພິ່ນຈະໄດ້ໂອນເງິນເຂົ້າບັນຊີໃຫ້ເຮົາ. ສຳລັບຄລິບນີ້ກໍຈະມີພຽງສ່ຳນີ້. ຂໍຂອບໃຈສຳລັບຜູ້ທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບ.